ສະບາຍດີເນາະ. ຄົນທີ່ວ່ານອນຫຼັບໄຫຼຕາຍເກີດຈາກຫຍັງ ຍ້ອນຫຍັງ? ມາຟັງຄລິບນີ້ ບ່າວສົງຊິອະທິບາຍໃຫ້ຟັງເນາະ. ຄົນໄຫຼຕາຍກາງຄືນຍ້ອນ ໜຶ່ງ ອາການຫາຍໃຈ, ສອງ ອາການແບບວ່າທີ່ເຮົາລົ້ມເຫຼວ ທີ່ເຮົາກິນສິ່ງທີ່ມຶນເມົາ ຫຼືວ່າກິນແບບໜຶ່ງມາ ຄໍລາເຈນບໍ ສູບຝິ່ນບໍ ສູບຕ່າງໆ ສູບ ຫຼືວ່າກິນທ່ອມຕ່າງໆ ຫຼືວ່າໜຶ່ງມາ ອາການຂອງຕົວຕົນຂອງເຮົານີ້ບໍ່ສະໝ່ຳສະເໝີ, ໜຶ່ງມາ ສຸຂະພາບເຮົາບໍ່ແຂງແຮງ ເກີດຈາກໂຕນີ້ພີ່ນ້ອງເນາະ. ບາງຄົນກໍວ່າ ເອີ ເກີດຈາກໄຫຼຕາຍ ຫຍັງຕາຍ ຜີອຳ ບໍ່ແມ່ນເນາະ. ໜຶ່ງມາເກີດຈາກສຸຂະພາບຂອງຕົວເອງເນາະ ບໍ່ແຕກຕ່າງກັບກາເຟເນາະ. ກາເຟເຮົານີ້ເປັນຫຍັງຈຶ່ງວ່າມັນຕາຍ ມັນດ້ວງເຈາະເນາະ ທີ່ວ່າມັນເກີດຈາກການເຮົາບໍ່ຮັກສາພີ່ນ້ອງເນາະ. ຫຼືວ່າຕົ້ນກາເຟທີ່ແຂງແຮງເນາະ ແຂງແຮງແລ້ວ ງາມແລ້ວ ມັນຈະກິນໄດ້ທຸກຢ່າງ. ໝາຍຄວາມວ່າຄົນເຮົາຄືກັນເນາະ ຄົນເຮົານີ້ສຸຂະພາບດີ ສຸຂະພາບແຂງແຮງ ພູມຕ້ານທານຂອງຄົນເຮົານີ້ມັນດີເນາະ. ຖືວ່າເຮົາກິນສິ່ງທີ່ມຶນເມົາ ຫຼືວ່າສິ່ງທີ່ສານເສບຕິດຕ່າງໆ ເປັນຫຍັງພູມຕ້ານທານຂອງເຂົາມັນດີ? ເພາະວ່າສຸຂະພາບຂອງເຂົາມັນເກັ່ງ ສຸຂະພາບຂອງເຂົາມັນດີພີ່ນ້ອງເນາະ. ບໍ່ແຕກຕ່າງກັບກົກກາເຟເນາະພີ່ນ້ອງເນາະ. ກົກກາເຟນີ້ທີ່ມັນສົມບູນແລ້ວນີ້ ເຮົາເອົາຂີ້ງົວຂີ້ໄກ່ ຝຸ່ນຫຍັງມາໃສ່ກັນຕ່າງໆ ມັນຈະງາມຂຶ້ນເລື້ອຍໆ ແລ້ວກໍພູມຕ້ານທານຂອງມັນ ມັນຈະດີພີ່ນ້ອງເນາະ. ເພາະສະນັ້ນແລ້ວເນາະ ບ່າວສົງມີການແນະນຳໃຫ້ເອົາຢານີ້ໄປສີດພີ່ນ້ອງເນາະ. ຕ້ານທານຂອງກາເຟຕ່າງໆນີ້ ຖືວ່າມັນຈະຕ້ານໄດ້ ໃບເຊື້ອດອກເຊື້ອລາ ຫຼືວ່າມົດແມງບໍ່ເຂົ້າມາໃກ້ເນາະ. ຄູ່ໜຶ່ງນີ້ມາເອົາໂປໄດ້ນຳບ່າວສົງສາຍເດຍໄດ້ເດີ.